ໃຫ້ລາວຕະກີ້ພຸ້ນເນາະ. ປຶບ ປຶບປັບ ໃສ່ຄືເກົ່າ. ໃຜ? ກຳລັງຂຸດນ້ຳນີ້ເນາະ. ລາວກຳລັງເສຍ ກຳລັງເສຍຫຍ້າ. ເອົາບໍ່ຢູ່ລະ. ໂອ້ ເອົາໄປຫາຜັກກັນເນາະ. ເຂົາກຳລັງນີ້ເນາະ ກຳລັງຂຸດ. ແມ່ນ ກຳລັງຊິກະທົງໝາກຫຸ່ງ ພີ່ນ້ອງເນາະ. ລາວເຮັດໃຫ້ລູກລາວຫຼິ້ນເນາະ ເພິ່ນຊິໄປລອຍ. ປີໃໝ່ ຂອງຂວັນຈາກລຸງຈັນ. ພີ່ນ້ອງເອີຍ ເອົາ ເດີ. ເປີດພາບມາບັດທີນີ້ພີ່ນ້ອງເອີຍເນາະ ເປັນພາບເຮືອນຊານຂອງນ້ອງປີໃໝ່ ຫຼືວ່າສາວລຳເພັນ ຄົນຂະຫຍັນພີ່ນ້ອງເອີຍ. ປາໂທ້ ຮົ້ວສວນເນາະ ໝາກຫຸ່ງຈົນຖ້ວມຫຼັງຄາບາດນີ້ເນາະ. ມາແຕ່ລະລອບ ແຕ່ລະລອບກໍບໍ່ໄດ້ມາຢ້ຽມມາຢາມລາວແຕ່ລະເທື່ອພີ່ນ້ອງເອີຍເນາະ. ໂອ້ຍ ເຮືອນຊານບ້ານຊ່ອງ ໝາກຫຸ່ງໝາກເຮືອຍເຕັມອືຄືຢູ່ເນາະ. ຮະ ບໍ່ຢູ່ບໍ່? ແມງຕະໂອດຢູ່. ໂອ້ ໄປຂຸດແມງຕະໂອດ. ໄປແຕ່ດົນແລ້ວບໍ່ເນາະ? ທີ່ເຫັນຢູ່. ເອີ ເຫັນລູກລາວ. ພໍໄປແລ້ວບັດນີ້ເນາະ. ນີ້ເດ້ບາດນີ້ພີ່ນ້ອງເອີຍ ມາບໍ່ພໍ້ລາວຊ້ຳແລ້ວຊັ້ນອັນນີ້ເນາະ. ອ້າຍ ໄປຂຸດແມງຕະໂອດແລ້ວ. ເຮັດຈັ່ງໃດຈັ່ງໃດບາດນີ້ພີ່ນ້ອງເອີຍເນາະ. ດຽວຕິດຕໍ່ໂທຫາເບິ່ງກ່ອນນະ. ໂອ້ຍ ນະພີ່ນ້ອງເອີຍ ນານໆເຂົ້າມາເທື່ອກໍບໍ່ພົບບໍ່ພໍ້ກັນຊ້ຳບໍ່ນີ້ເນາະ. ເຮັດຈັ່ງໃດເດ້ບາດນີ້. ໂອ້ ໂອ້ ຮົ້ວລາວກັບບາດນີ້ພີ່ນ້ອງເອີຍເນາະ. ກົດຣີໂມດຄືເກົ່າ. ປຶບ ແປແປນເອີດເຕີດ. ໂອ້ ໝາກຫຸ່ງລາວສູງອີ່ຫຼີບາດພີ່ນ້ອງເນາະ. ນີ້ ປຸ້ມເປັນປຸ້ມຢູ່ເທິງພຸ້ນ. ນີ້ ພໍ້ແຕ່ຂວນ ອີ່ຫຍັງເພິ່ນເອີ້ນພີ່ນ້ອງເອີຍເນາະ ຂວນຫິ້ວໝູ ຂວນແຂ້ວໝູບໍ່ ຂວນຫິ້ວໝູບໍ່ພີ່ນ້ອງເອີຍເນາະ. ເອີ ໂອ້ ປາ ແປນເອີດເຕີດພີ່ນ້ອງເນາະ. ສະແດງວ່າລາວບໍ່ໄດ້ປູກຜັກຊ່ວງນີ້ ຕາມເບິ່ງ ຫາກະເສຍຫຍ້າເສຍຕອງ ພີ່ນ້ອງເອີຍເນາະ. ຮູ້ສຶກວ່າມື້ນີ້ນີ້ຊິເປັນວັນເກີດຂອງນ້ອງປີໃໝ່ເພິ່ນບໍ່ພີ່ນ້ອງເອີຍເນາະ. ເພາະວ່າຈຳໄດ້ປີກ່ອນນະ ວັນທີ 5 ເດືອນ 12 ນີ້ແຫຼະພີ່ນ້ອງເອີຍ. ຄິດວ່າຊົງຊິແມ່ນເນາະ. ກໍເລີຍຄິດຢາກແວະເຂົ້າມາຢ້ຽມມາຢາມຖາມຂ່າວລາວວ່າຊັ້ນຊະເນາະ. ເອົ້າ ພີ່ນ້ອງ ໂທ້ເນາະ. ເອົ້າ ສະພາບອາກາດ ດິນຟ້າອາກາດ ສະພາບເຮືອນຊານບ້ານຊ່ອງ ບໍ່ໄດ້ເຂົ້າມາຢ້ຽມມາຢາມແຕ່ດົນພີ່ນ້ອງເອີຍເນາະ. ມາພົບມາພໍ້ກັນອີກລອບໜຶ່ງ ປີໜຶ່ງພໍ້ກັນເທື່ອໜຶ່ງວ່າຊັ້ນຊະເນາະ. ເອົາ ກ່ອນອື່ນພີ່ນ້ອງເອີຍ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ ໝູ່ເພື່ອນເໝິດສູ່ຄູ່ສູ່ຄົນເດີເນາະ. ເຈີກັນກັບບ່າວຈັນອີກຄືເກົ່າເນາະ. ຮອບນີ້ແວະວຽນເຂົ້າມາທາງພີ້ ພີ່ນ້ອງເອີຍ ບ້ານ ຍັງລືມຊື່ບ້ານແລ້ວແຫຼະ ພີ່ນ້ອງເອີຍເນາະ ທາງບ້ານນາທົ່ມ ຫຼືວ່າທາງບ້ານສາວລຳເພັນພີ້ແຫຼະ ພີ່ນ້ອງເອີຍເນາະ. ຈົນລືມຊື່ບ້ານລາວ ບໍ່ໄດ້ມາເລື້ອຍເລີຍເນາະ. ຢູ່ເມືອງພີນເດີ ພີ່ນ້ອງເອີຍເນາະ. ກະວ່າ ຄາດວ່າຢາກເຂົ້າມາຢ້ຽມມາຢາມຖາມຂ່າວ. ໂອ້ ລາວກຳລັງຊິຂຸດ ລາວກຳລັງຊິປູກເດ້ນີ້ ພີ່ນ້ອງເອີຍເນາະ. ບໍ່ໄດ້ມາຫາເພິ່ນແຕ່ດົນເດ້ ດິນຟ້າອາກາດ ນີ້ພີ່ນ້ອງເອີຍເນາະ ໃຫ້ພີ່ໃຫ້ນ້ອງເບິ່ງ. ນີ້ລາວກະຫາກະຖາງຫຍ້າຖາງຕອງ ນີ້ພີ່ນ້ອງເອີຍ ເພາະວ່າພວກເຮົາບໍ່ໄດ້ເຂົ້າມາໃກ້ລາວແຕ່ດົນໆເນາະ. ຜັກຫຍ້າຫາຮຸ່ນ ໝາກຫຸ່ງໝາກເຮີຍຫຼົ່ນກອງເກ້ງໆຢູ່ບາດນີ້ ພີ່ນ້ອງເອີຍເນາະ. ນີ້ ອັນນີ້ກໍໝາກຫຸ່ງ ໝາກຫຸ່ງຫຼົ່ນເນາະ ເພາະວ່າ ໂອ້ ພີ່ນ້ອງເອີຍ ຜູ້ສູງຫ້ຽວອຽວຈຽວເນາະ. ຜູ້ມີແຕ່ລູກ ຜູ້ ອ້າຍ ພີ່ນ້ອງເອີຍເນາະ ເພາະວ່າເປັນຕົ້ນເປັນຫ້ຽວໄປແລ້ວ ເພາະວ່າມັນເຖົ້າແລ້ວເນາະ ຫຼາຍປີຫຼາຍພ້າແລ້ວ ພີ່ນ້ອງເອີຍ. ນ້ຳໃນໄຫຼໄດ້ຄືເກົ່າຢູ່ບໍ່ ພີ່ນ້ອງເອີຍ? ນີ້ ໝາກຫຸ່ງລາວນີ້ກໍ ໂອ້ໂຕ ເປັນຄູ່ກົກເນາະ ດົກອີ່ຫຼີ ຫຼົ່ນກອງເຄັ່ງຢູ່ໝາກຫຸ່ງລາວ ພີ່ນ້ອງເອີຍ. ຜູ້ ສຸກໝາກນັ້ນກໍໄດ້. ບໍ່ຢູ່ແລ້ວເນາະ ແລ້ວຄັນບາດນີ້ ພີ່ນ້ອງເອີຍ. ລາວໄປຂຸດແມງອັນໂອດວ່າຊັ້ນ ແມງໂອດເນາະ. ໃສ່ເບິ່ງ ສຽບເບິ່ງນ້ຳເບິ່ງໃນລາວກ່ອນ ພີ່ນ້ອງ ຕັ້ງແຕ່ເອົາມາໃສ່ໃຫ້ລາວຕະກີ້ພຸ້ນເນາະ. ປຶບ ປຶບປັບ ນະ ໃສ່ຄືເກົ່າ. ໃຜ? ກຳລັງຂຸດນ້ຳນີ້ເນາະ ລາວກຳລັງເສຍ ກຳລັງເສຍຫຍ້າ. ເອົາບໍ່ຢູ່ລະ. ໂອ້ ເອົາໄປຫາຜັກກັນເນາະ. ເຮົາກຳລັງນີ້ເນາະ ກຳລັງຂຸດ. ແມ່ນ ກຳລັງຊິປູກຜັກໄດ້ ເພາະວ່າມັນຫາເຂົ້າໜ້າອັນນັ້ນແຫຼະ. ແປນເອີເຕີດຄືເກົ່າເດ້ ພີ່ນ້ອງເອີຍ. ສາວລຳເພັນບໍ່ຢູ່ບໍ່? ລາວບໍ່ຢູ່ບໍ່? ລາວໄປໃສແມ່? ມື້ວານເຫັນຢູ່ເນາະ ເອົາໄປວັນເສົານະເນາະ. ແມ່ນ ຫາກະ ຫາລາວຫາກະໄປນີ້ເນາະ. ປິດໄຟໃສ່ລາວເດີ ປິດອັນໃຫ້ລາວນີ້ເດີ. ໂອ້ ໝາກຫຸ່ງຕົກມາແລ້ວ. ໂອ້ ມາບໍ່ເຫັນໃຜເດ້ ມາຫົດຜັກໃຫ້ດຽວນັ້ນເນາະ. ແປນເອີດເຕີດ ພີ່ນ້ອງເດີ ກະລາວແປແປງດີເນາະ. ກຳລັງເສຍຫຍ້ານີ້. ກຳລັງສະອາດສະອ້າງດີ ບໍ່ໄດ້ຮົກບໍ່ໄດ້ເຮື້ອຫຍັງເລີຍ ພີ່ນ້ອງເອີຍເນາະ. ກຳລັງຊິທຳການປະຍຸກປູກນີ້. ເຮັດຈັ່ງໃດລະບາດນີ້ ມາບໍ່ພົບບໍ່ພໍ້ລາວແບບນີ້ ພີ່ນ້ອງເອີຍເນາະ. ເພາະວ່າເປັນວັນເກີດລູກເພິ່ນເດ້ມື້ນີ້ ພີ່ນ້ອງເອີຍເນາະ. ນ້ອງປີໃໝ່ ຄົບຮອບ 3 ປີພໍດີເລີຍເດ້ ຕາມເບິ່ງ. ພີ່ນ້ອງເອີຍ ເອົາ ກະມື້ນີ້ກະເປັນມື້ສຳຄັນອີກວັນໜຶ່ງ ພີ່ນ້ອງເອີຍເນາະ ສຳລັບທາງຝັ່ງໄທເນາະ. ກະທາງຝັ່ງລາວເຮົາກະຊິຄືກັນນັ້ນແຫຼະ ພີ່ນ້ອງເອີຍ ເພາະວ່າຢູ່ຝັ່ງລາວເຮົານີ້ບໍ່ມີວັນພໍ່ເນາະ ຊິຖືແບບວັນດຽວກັນກັບຝັ່ງໄທນະ. ເວລາຝັ່ງໄທເພິ່ນລະລຶກເຖິງວັນພໍ່ລັດຊະການທີ 9 ເນາະ ພີ່ນ້ອງເນາະ ວັນທີ 5 ທັນວາຄົມເນາະ ວັນພໍ່ແຫ່ງຊາດ. ໂອ້ຍ ພີ່ນ້ອງເອີຍເນາະ ເອົ້າ ຈັ່ງໃດກະທາງບ່າວຈັນ ພີ່ນ້ອງເອີຍເນາະ ໃນຖານະຊ່ອງຢູທູບເນາະ ຊ່ອງນ້ອຍໆ ພີ່ນ້ອງເອີຍ ຊ່ອງໜຶ່ງ ແລ້ວກະຂໍສະແດງຄວາມເຄົາລົບ ແລະ ຮັກແພງເນາະ ພີ່ນ້ອງເນາະ ວັນຄ້າຍວັນເກີດຂອງທາງພໍ່ເນາະ ຝັ່ງໄທ ພີ່ນ້ອງເອີຍເນາະ ກະຂໍໃຫ້ໄຊອວຍພອນເນາະ ໃຫ້ພໍ່ໃຫ້ແມ່ ພີ່ນ້ອງເອີຍ ພໍ່ໃຈດີແມ່ໃຈດີເນາະ ທີ່ເບິ່ງຊົມຄລິບຂອງທາງບ່າວຈັນຢູ່ໃນຕອນນີ້ເນາະ ພີ່ນ້ອງເນາະ ກະຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ ກາຍສະບາຍໃຈ ພີ່ນ້ອງເອີຍເນາະ. ປາດຖະໜາສິ່ງໃດກໍຂໍໃຫ້ໄດ້ດັ່ງໃຈປາດຖະໜາເດີເນາະ. ຂໍໃຫ້ໝັ້ນໃຫ້ຍືນເນາະ ມີແຕ່ຄວາມສຸກຂັງພະລັງໝັ້ນຍືນ ໝັ້ນຍືນເບິດສູ່ຄູ່ສູ່ຄົນນຳເດີ ພີ່ນ້ອງເດີເນາະ. ເອົາ ໄປທາງໃດມາທາງໃດດ້ວຍຄວາມຕະຫຼອດປອດໄພ. ມື້ນີ້ກະແວະວຽນເຂົ້າມາຢ້ຽມເບິ່ງ ແຕ່ວ່າບໍ່ພໍ້ລາວ ພີ່ນ້ອງເອີຍ ສິວສຽດກັນໜ້ອຍໜຶ່ງວ່າຊັ້ນເນາະ. ຈັ່ງໃດກໍໄດ້ມາແລ້ວກໍຊິຝາກຂອງຢູ່ຂອງກິນຫ້ອຍໄວ້ນີ້ແຫຼະ ພີ່ນ້ອງເອີຍເນາະ. ເຮັດນີ້ໄດ້ຊັ້ນ ນານໆໄດ້ເຂົ້າມາເທື່ອ. ປາໂທ້ ໂອ້ຍ ຂ້ອຍສັງເກດເຫັນອີ່ຫຍັງອັນນີ້ ພີ່ນ້ອງເອີຍ ມາເບິ່ງກ່ອນ. ນີ້ໆໆ ລາວເຮັດໄວ້. ໂອ້ໂທ້ ເພິ່ນເຮັດອັນນີ້ໄດ້ນີ້ ພີ່ນ້ອງເອີຍເນາະ ປະຍຸກອັນກະທົງ ກະທົງໝາກຫຸ່ງ ພີ່ນ້ອງເນາະ. ລາວເຮັດໃຫ້ລູກລາວຫຼິ້ນເນາະ. ເພິ່ນຊິໄປລອຍຢູ່ໃສເດ້ ພີ່ນ້ອງ ມັນວິດມັນວ່າງເລີຍ. ນີ້ເນາະ ລາວເຮັດໃຫ້ລູກລາວຫຼິ້ນ ເຮັດກະທົງ ເຮັດກະທົງປັນ ໂອ້ ນີ້ ໂອ້ຍ ນີ້ລາວປູກມັນນະນີ້. ໂອ້ຍ ຫາລັກເອົາໝາກຫຸ່ງລາວໄປຫາຕຳກິນເປັນຫຍັງເນາະ. ປູກມັນນະນີ້. ແລ້ວລາວກຳລັງຂຸດ ອັນນີ້ເພິ່ນດານຜັກເນາະ ຜັກເສີມ ພີ່ນ້ອງເອີຍ. ເພິ່ນເອົາຕົ້ນໝາກຫຸ່ງບອງຂ້າງໄວ້. ໝາກຫຸ່ງລາວກໍ ອາຍຄັກບາດນີ້. ນີ້ແຫຼະ ສະພາບເຮືອນຊານລາວກໍຍັງຄືເກົ່າເດີ ພີ່ນ້ອງເດີເນາະ. ລົດຖີບນ້ອງວັນໃໝ່ເພິ່ນກໍ ນ້ອງປີໃໝ່ກໍຈົນເກົ່າບໍ່ລະເນາະ ແຕ່ວ່າກໍຍັງຂີ່ໄດ້ຢູ່ ລົດລາວກໍໄດ້. ອ້າຍ ໂທຫາບໍ່ໄດ້ເນາະ ແມ່ນໂທລະສັບລາວເສຍອີກແລ້ວ ຕາເບິ່ງ. ອ້າຍ ເບິ່ງກ່ອນ ເບິ່ງກ່ອນ ພີ່ນ້ອງເອີຍ ແວະຫາສາວລຳເພັນເນາະ ແມ່ລູກ ແມ່ລ້ຽງດ່ຽວເນາະ ລູກຄົນດຽວ ພີ່ນ້ອງເອີຍ. ໃສ ຂຶ້ນເບິ່ງເຮືອນເບິ່ງຊານລາວກ່ອນ. ໂທ້ ພີ່ ລາວລັອກໂສ້ໄວ້ຢູ່ ພີ່ນ້ອງເອີຍເນາະ ໂສ້ບັກໃຫຍ່ ໂສ້ບັກໃຫຍ່ ຢູ່ກັບລູກສອງຄົນ. ນີ້ເຮືອນກະຂະໜາດ 4 ຄູນ ບໍ່ຮອດ 4 ຊ້ຳດອກ ພີ່ນ້ອງເອີຍ ຄວາມກວ້າງເນາະ. ເປັນເສົາຫົກຕົ້ນ. ເນາະ ເອົາ ພີ່ນ້ອງເອີຍ ບັນດົງບັນໄດລາວກະ ຕັ້ງແຕ່ເຮົາມາເຮັດໃຫ້ລ່າສຸດພຸ້ນແຫຼະເນາະ. ນີ້ ກັ້ງຢ່າງດີບາດນີ້ ສອງ ສີ່ ຫ້າ ຂັ້ນ ພີ່ນ້ອງເອີຍ. ສະອາດສະອ້າງດີ ຕະລຸມຕະລາງເນາະ. ຕຽງນັ່ງລາວເອົາຂຶ້ນໄປນັ່ງຢູ່ເທິງ ພີ່ນ້ອງເອີຍ ຊື້ແຄມາໃຫ້ລາວນັ່ງ. ອັນນີ້ມຸງອັນຫໍຄອຍລູກລາວນີ້. ໂອ້ຍ ເຮ້ວ ການບາດນີ້. ໂອ້ ຂໍໂທດເດີ ຂໍໂທດເດີ. ໂອ້ຍ ໄປຢຽບອັນຫໍຄອຍນ້ອງວັນໃໝ່ເພິ່ນ ປີໃໝ່ ມັນດອກແລ້ວ ຈົນວ່າລູກລາວຂຶ້ນ. ສະບາຍ ສະບາຍດີ ສະບາຍດີເນາະ. ຕົ້ນໝາກມ່ວງໃຫຍ່ເບິດແລ້ວ ພີ່ນ້ອງເອີຍເນາະ. ແຕ່ວ່າແຕ່ໝາກຫຸ່ງລາວມີຄູ່ກົກເນາະ. ເປັນລູກຄູ່ກົກເລີຍ. ນີ້ ອັນນີ້ກໍໝາກສຸກເລີຍນີ້ ພີ່ນ້ອງເອີຍ. ຄຳວ່າບໍ່ຢ້ານລາວຮ້າຍກໍຊິແມ່ນເອົາຢູ່ດອກຈັກໝາກ ແຕ່ວ່າຢ່າແຫຼະ ພີ່ນ້ອງ ດຽວຊິວ່າລາວຊິຫາວ່າຄົນມາລັກລາວເນາະ. ເອີຍ ເອົາອອກໄປກິນນີ້ສະບາຍເນາະ. ແມ່ນ ທາງເພິ່ນມາລວມຢູ່ນີ້ ທາງແມ່ເພິ່ນລວມຢູ່ນີ້ ເພິ່ນວ່າສຸຍກັນໜ້ອຍໜຶ່ງວ່າຊັ້ນ. ໄປຫາຂຸດແມງຕະໂອດ ແມງອັນທີ່ວ່າລາວໃຫ້ເຮົາເບິ່ງຕະກີ້ຫັ້ນແຫຼະ ຂຸດມາກິນແລງແລ້ວ ພີ່ນ້ອງເອີຍ. ຢູ່ພຸ້ນ ທາງເສັ້ນນັ້ນແຫຼະ ຊິແມ່ນທາງໄປນາລາວ ລາວເວົ້າຢູ່. ລາວກໍບໍ່ ມາ ເອົາ ເຮັດໄດ້ມາເດີ ພີ່ນ້ອງເອີຍ. ຕັ້ງໃຈວ່າຢາກມາຝາກອັນຫຼານນ້ອຍ ຢູ່ຂ້າງໃນ ຢູ່ໃນລົດນີ້ນະ ຢູ່ ຢູ່ໄວ້ແທ້ ຫ້ອຍໄວ້ເຮືອນແທ້. ສະບາຍດີເດີພີ່ນ້ອງ ເດີ ສະບາຍດີ. ໂອ້ ລົດຂີ່ລົດ ລົດຂີ່ລົດ ພີ່ນ້ອງເອີຍ. ໄປ ໄປຫ້ອຍກັນ ເບິ່ງ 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 ຊິເອົາຂຽນໄວ້ກ່ອນເນາະ ຂຽນໄວ້ກ່ອນ ຢ້ານລາວບໍ່ຈື່ເດ້ ລາວອ່ານເປັນຢູ່. ເອົາແພມເພີດ ເອົາອັນນັ້ນກ່ອນ ເອົາເພີດກ່ອນ. ເດີ ໂຍນມາເນາະ. ໂອ້ໂຫ ບໍ່ໄດ້ເອົາແພມາ ອັນນີ້ແມ່ນເນາະ. ມີແພບໍ່? ເອົາເສື້ອຂາດແມ່ນຫຍັງເນາະ ມາຄຸມໄວ້ນີ້. ບໍ່ມີບໍ່ ບໍ່ບຸນ. ຫາ ຈະຂາດແລ້ວ. ທາງອາຈານເພິ່ນອັນນັ້ນພີ່ນ້ອງເອີຍ ຕິດລົດ ເອົາລົດ ຂີ່ລົດມານຳ ເພາະວ່າເຫັນທາງມັນໄກເນາະ ຊິໃຫ້ອາຈານຂີ່ລົດໄປຜູ້ດຽວກໍບໍ່ໄດ້ພີ່ນ້ອງເອີຍ ປະກັນຄືເກົ່າ. ເບິ່ງເດີເນາະ ຂຽນໃຫ້ນ້ອງໃໝ່ເພິ່ນກ່ອນ. ເບິ່ງ ຂຽນອວຍພອນວັນເກີດໃຫ້ລາວບໍ່ເນາະ ຊິແມ່ນບໍ່ ຈື່ແມ່ນແຫຼະເນາະ. ແມ່ນ ລາວວ່າ 5 ທັນວາເກີດວັນພໍ່ລາວວ່າ. ແມ່ນແຫຼະ. ໂອ້ ຕາຍ ພີ່ນ້ອງເອີຍ ເຮົາກໍຫາກໍຄິດໄດ້ຕອນທີ່ວ່າມາໃກ້ຊິຮອດນີ້ແຫຼະ ກໍບໍ່ໄດ້ຊື້ຄົງຊື້ເຄ້ກມາໃຫ້ເປົ່າໃຫ້ຫຼານເພິ່ນຊ້ຳ ພີ່ນ້ອງເອີຍ. ຄົບຮອບ 3 ປີແລ້ວເນາະ. ໂອ້ຍ ແຮັບປີເບີດເດເນາະ. ເບິ່ງ ຂຽນແຮັບປີເນາະ. ແຮັບປີເບີດເດ ນ້ອງ ວັນ ນ້ອງປີໃໝ່ເນາະ. ປີໃໝ່ ຂອງຂວັນຈາກລຸງຈັນ. ພີ່ນ້ອງເອີຍ ເອົາເດີ ຂຽນໄວ້ໃຫ້ອັນ ຢ້ານລາວບໍ່ກ້າກິນເນາະ. ລາວກໍຄືຊິເຫັນຢູ່ດອກເນາະ. ໂອ້ຍ ແຮັບປີເບີດເດເດີ ວັນໃໝ່ເດີເນາະ. ຖ້າອັນສາວລຳເພັນເບິ່ງຄລິບນີ້ຢູ່ກະ ອັນນີ້ຂອງຝາກເດີຈ້ະ ສາວລຳເພັນເດີ ຂອງຝາກໃຫ້ຫຼານວັນໃໝ່ ຫຼານປີໃໝ່ເນາະ. ໂອ້ຍ ຄົບຮອບ 3 ປີແລ້ວເດ້ພີ່ນ້ອງເອີຍເນາະ. ນ້ອງເພິ່ນກໍໄດ້ 3 ປີແລ້ວ ໃຫຍ່ເປັນສາວແລ້ວບໍ່ຈັກພີ່ນ້ອງເອີຍ. ເອົາ ມື້ໜ້າມື້ໃນ ດຽວຊິມາຫາເພິ່ນໃໝ່ແລ້ວກັນເນາະ. ມື້ນີ້ມາບໍ່ພໍ້ກັນຊ້ຳພີ່ນ້ອງເອີຍເນາະ. ຈາກບ່າວຈັນ ອີກຮອບໜຶ່ງກ່ອນ. ເອົາຂຶ້ນໄປຫ້ອຍໄວ້ໃຫ້ເພິ່ນກ່ອນບາດນີ້ ມາເນາະ. ໄດ້ແລ້ວພີ່ນ້ອງເອີຍ. ສຳມ້ອຍສະໝີ່ ອັນໂຕນັ້ນກະໃສ່ໂສ້ຄືກັນເນາະ. ຫ້ອຍໄວ້ໃຫ້ເພິ່ນຢູ່ນີ້ ເພິ່ນຊິເຫັນຢູ່ບໍ່ເນາະ ພີ່ນ້ອງເນາະ. ເຫັນຢູ່ລະວ່າເນາະ ເດີ. ອ້າວ ເອົາ ນີ້ ໂອ້ຍ ບໍ່ພໍ້ລາວຊ້ຳພີ່ນ້ອງເອີຍ. ມາບໍ່ພົບບໍ່ພໍ້ກັນຊ້ຳຮອບນີ້. ເອົາ ດຽວມື້ໜ້າມື້ໃນຊິມາດິນນຳເພິ່ນໃໝ່ເນາະ. ໄປປະກ່ອນພີ່ນ້ອງເອີຍ ບໍ່ຢູ່ຊ້ຳຈານເອີຍ. ແລ້ວກັນບາດນີ້ເຮັດຈັ່ງໃດ? ມີແຕ່ພາກັນເດີນທາງເລີຍເນາະ. ໂດຍ ຢ້ານມັນຄ່ຳພີ່ນ້ອງເອີຍ. ຕອນນີ້ເປັນເວລາຢູ່ 2 ໂມງເດີພີ່ນ້ອງເອີຍ 2 ໂມງຊິເຂົ້າ 3 ໂມງແລງແລ້ວເນາະ. ແວະເຂົ້າມາຢ້ຽມມາຢາມ ບັດບໍ່ພົບບໍ່ພໍ້ລາວຊ້ຳບາດນີ້. ໄກເຕີບເດ້ພີ່ນ້ອງເອີຍເນາະ ໄດ້ 30 ກິໂລ ຈາກທາງຢາງເຂົ້າມາຮອດແລ້ວພີ່ນ້ອງເອີຍ. ສະອາດສະອ້າງດີ ເຮືອນຊານກໍໄດ້ ບໍ່ມີບໍ່ຮົກບໍ່ເຮື້ອພີ່ນ້ອງເອີຍ. ຢູ່ສອງຄົນແມ່ລູກເນາະ ກໍຖືວ່າສະອາດດີ. ຜົນລະປູກຕົ້ນໄມ້ຫຍັງກໍເປັນໝາກເບິດເລີຍເນາະ. ແມ່ນ ແຕ່ເກົ່າຍັງວ່າມີໂທລະສັບໂທຫາລາວ ອັນນີ້ ໂອ້ ແລ້ວແລ້ວພີ່ນ້ອງເອີຍ ໂອ້ຍ ລາວໂທລະສັບລາວເສຍແລ້ວ ແຕ່ເບິ່ງເນາະ. ເອົ້າ ຫຼັງສີຟ້າໆ ເຮືອນພ້ອມບ້ານສວນແບບຊີ້ນີ້ພີ່ນ້ອງເອີຍເນາະ ມີຫຼັງດຽວຢູ່ທາງເມືອງພີນເນາະ ບ້ານຫຍັງນະ? ອະນາຄົມ ບໍ່ແມ່ນ ລືມບ້ານເລີຍ ບ້ານ ຫຍັງ ບໍ່ໄດ້ເຂົ້າມາດົນແລ້ວ ອັດປະຕູໄວ້ລາວເຈື່ອ ງົວເຂົາກິນຂອງລາວ ລືມຊື່ແລ້ວ ດຽວເຮົາໄປອ່ານເບິ່ງເນາະ. ບ້ານຫຍັງນະ ແກ້ວນາດີບໍ່? ບໍ່ແມ່ນ ອີ່ຫຍັງຢ່າງນີ້ນະ. ອອກໄປຈັ່ງອ່ານເບິ່ງ ໄປໆ ດຽວຈະອອກໄປຈັ່ງອ່ານເບິ່ງດ້ວຍກັນ. ໄປ ພີ່ນ້ອງຂຶ້ນລົດໄປເນາະ. ໂອ້ຍ ໄປປະກ່ອນບາດນີ້ພີ່ນ້ອງເອີຍ ສາວລຳເພັນບໍ່ຢູ່ຊ້ຳເນາະ ບໍ່ພົບບໍ່ພໍ້ກັນ. ໄປ ໂອ້ຍ ພີ່ນ້ອງເອີຍ ໄປບາດນີ້ ມັດຄັກເລີຍເນາະອາຈານເນາະ ລົດເນາະ. ເອົາ ມັນບໍ່ກວຍ ມັນບໍ່ຖືກດອກ ເພາະວ່າມັນແກວ່ງໄປແກວ່ງມາໄດ້ຕອນນັ້ນ. ເຊືອກມັນຍານບາດ ລົດຍານ ພີ່ນ້ອງ. ບ້ານນີ້ແຖວນີ້ກໍບໍ່ໄດ້ມາເບິ່ງມາຊົມບັນຍາກາດແຕ່ດົນເລີຍໄດ໋ເນາະ. ແມ່ນ ເກືອບຊິເຂົ້າເຄິ່ງປີແລ້ວ ໄປຈັກເຮົາຫ່າງຫາຍຈາກສາວລຳເພັນມານີ້ພີ່ນ້ອງເອີຍ ຕັ້ງແຕ່ເສຍຄ່າໄຟໃຫ້ລາວຕະກີ້ພຸ້ນເນາະ. ຂ້ອຍຍັງບໍ່ໄດ້ເຂົ້າ ເຈົ້າມອດໄດ້ບໍ່ນ້ຳໃຫ້ລາວກິນນີ້? ມອດແລ້ວ ມານ້ຳຖ້ວມບ້ານແລ້ວ ໂອ້ຍ ຕາຍ ເປີດນ້ຳ ໂອ້ຍ ຕາຍແລ້ວເນາະ. ໄປມາເປີດນ້ຳເລີຍ ລາວໄປເນາະ. ເອີຍ ຈັນນີ້ແທ້ນີ້ບໍ່? ຊື່ໄປເຈີຢູ່ ໂອ້ຍ ຕາຍແລ້ວຂ້ອຍເນາະ. ເອີຍ ພີ່ນ້ອງເອີຍ ສີເສຍ ເນາະ ນ້ຳມາກະບົກ ບ້ານນາໂພໄຊ ພີ່ນ້ອງເອີຍ ບ້ານນາໂພໄຊເດີ ຄິດອອກແລ້ວເນາະ. ນາໂພຄຳ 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 ນີ້ໆ ແມ່ນແຫຼະ ນາໂພຄຳ. ບ້ານນາໂພຄຳ ບ້ານຂອງສາວລຳເພັນເນາະ ແມ່ລ້ຽງດ່ຽວ ພີ່ນ້ອງເອີຍ ຖືວ່າເກັ່ງທີ່ສຸດເລີຍຜູ້ຍິງຄົນນີ້ ລ້ຽງລູກຄົນດຽວ ແລ້ວກໍປູກຝັງຜົນລະພືດກິນເອງຂາຍເອງເນາະ. ມາກໍຖືກຈັງຫວະລາວບໍ່ຢູ່. ໂອ້ຍ ຕາຍ ພີ່ນ້ອງເອີຍ ວ່າຊິໄດ້ຍິນສຽງຫົວລາວກ່ອນເນາະ. ແມ່ນ ຄຳຄົມທີ່ວ່ານ້ຳໃສໄຟສະຫວ່າງນີ້ກໍມາຈາກລາວເດ້ພີ່ນ້ອງເອີຍ. ກີ້ບໍ່ມີໃຜຮູ້ໄດ້ໂຕນີ້ເນາະ. ລາວເປັນຄົນ ຄົນຂຽນຂາຍ ຄົມດີ. ແມ່ນ ເຫັນບໍ່ ລາວຂຽນເຕັມຢູ່ໃນຝາເຮືອນລາວຕອນນີ້. ນ້ຳໃສໄຟສະຫວ່າງ ຂາດແຕ່ຄົນຢູ່ຂ້າງໆເທົ່ານັ້ນ ລາວວ່າ. ພີ່ນ້ອງ ປຶບ ເຈົ້າເອົາລົດມາຂາຍແລ້ວເຈົ້າ. ເອີຍ ຊົມຊູຢູ່ ຈັ່ງເຮັດແທ້. ລົດຈົນຊິປີ້ນ. ໂອ້ຍ ນະ ສູນນີ້ລະບໍ່ຈັກ ມາແລ້ວຂ້ອຍບາດນີ້ ຕຶບ. ໂອ້ຍເນາະ ຕົກໃຈເບິດກີ້ນີ້. ປ້າ ຂຸມບັກເລິກໆ ນີ້ເປັນໂຕນນີ້ໄດ໋ນີ້. ປ້າ ເນາະ ເກືອບປີ້ນເນາະ. ຖົມແດ່ເຮືອນເຈົ້ານັ້ນ ອ້າຍເຂົາອີກ ຖົມໄດ້. ເຮີ້ຍ ຕາຍ ຕາຍ ພີ່ນ້ອງ. ໂອ້ຍ ບໍ່ເຫັນເສີຍເນາະ. ໂພດໂພແລ້ວ ແຕ່ເລື່ອງຂ້າງໜ້າ. ໂອ້ ຍ ແຕ່ແນມໄປທາງໜ້າ ພີ່ນ້ອງເອີຍ. ໄປ ໄປຊັ້ນເນາະ ຕັ້ງສະມາທິ ໃຫ້ເພິ່ນຕັ້ງສະມາທິຂັບລົດຂັບລາງກ່ອນ. ໄປເດີພີ່ນ້ອງເດີ ມື້ໜ້າມື້ໃນຊິແວະມາດິນລາວໃໝ່ເນາະ. ຮອບນີ້ມາຈ່າຍຄ່າດ່ານ ມາແຮັບປີ້ເບີດເດໃຫ້ສາວວັນໃໝ່ເພິ່ນ ພີ່ນ້ອງເອີຍເນາະ. ນ້ອງວັນໃໝ່ຄົບຮອບ 3 ປີເນາະ ມື້ນີ້ມາບໍ່ພົບບໍ່ພໍ້ກັນຊ້ຳ. ໂອ້ຍ ໄປແລ້ວພີ່ນ້ອງ ສະບາຍດີ ເດີພີ່ນ້ອງເດີ. ພີ່ນ້ອງເອີຍ ຄຸມຫຼາຍຊ້ຳເນາະ ເກືອບລົດອາຈານປີ້ນກີ້ນີ້ພີ່ນ້ອງເອີຍ. ແມ່ນ ເກືອບປີ້ນອອກຈາກລົດ. ຊ່າງເຮັດແທ້.